ສຳລັບບົດຮຽນບົດນີ້ຈະເປັນພາສາອັງກິດຊັ້ນ ມ.2 ມື້ນີ້ຈະເປັນ Unit 4 ບົດທີ 4. ຫົວຂໍ້ຂອງບົດທີ 4 ແມ່ນ Whose is this? ເປັນທີມໃຫຍ່ຕົວນີ້ ຈະມີຄວາມໝາຍວ່າຂອງໃຜເນາະ, ນີ້ແມ່ນຂອງໃຜເນາະ, ນີ້ແມ່ນຂອງໃຜ. ມາເບິ່ງບົດທີ 1 ນຳກັນເລີຍເນາະ. Lesson 1 Sumali's bag ກະເປົາຂອງສຸມາລີ. Apostrophe s ນີ້ອະທິບາຍກ່ອນເນາະ, ຈະມີສອງຄວາມໝາຍ ຄືແມ່ນ ມີສາມຄວາມໝາຍ. ທີໜຶ່ງແມ່ນມີຄວາມໝາຍ ມັນຫຍໍ້ມາຈາກຄຳວ່າ is ເນາະ, ແລ້ວກໍທີສອງແມ່ນ has ກໍໄດ້ ແລະ ຕົວທີສາມແມ່ນຈະມີຄວາມໝາຍວ່າເປັນເຈົ້າຂອງອັນໃດອັນໜຶ່ງເນາະ. ບັດນີ້ເຮົາມາເບິ່ງໃນໝວດຂອງຄຳສັບກັນ. ໝວດຂອງຄຳສັບໃນຂໍ້ທີ 1 ເນາະ, ຂໍ້ທີ 1 ຈະແມ່ນຄຳວ່າ belong. Belong ກໍຄື ຕ້ອງໃຊ້ຄຳວ່າ belong to. Belong to ມີຄວາມໝາຍວ່າເປັນຂອງຄົນໃດຄົນໜຶ່ງເນາະ, belong to. ຄຳສັບຕໍ່ໄປຄຳວ່າ belonging. Belonging ຈະເປັນຂອງສ່ວນຕົວເນາະ, ຂອງສ່ວນຕົວທີ່ເຈົ້າເປັນເຈົ້າຂອງ ປະມານນີ້ belonging. Belonging. ຕໍ່ໄປຄຳວ່າ pocket. Pocket ແປວ່າຖົງເສື້ອ ຖົງສົ້ງເນາະ pocket. Comb. Comb ແປວ່າຫວີເນາະ ຫວີ. Purse ກະເປົາເງິນ purse ກະເປົາເງິນ. Sharpener. Sharpener ແມ່ນໂຮງແຫຼມສໍ sharpener. And the last one, whose ເນາະ ຂອງໃຜ whose ຂອງໃຜ. ໂອເຄ ບັດນີ້ເຮົາມາເບິ່ງໃນໝວດຂໍ້ທີ 2 ກັນ. ສຳລັບຂໍ້ທີ 2 ແມ່ນ look and say ໃຫ້ເບິ່ງຮູບແລ້ວກໍເວົ້າວ່າອັນນີ້ແມ່ນຫຍັງ. Look at the pictures and say the words in English ເນາະ, ໃຫ້ເບິ່ງຮູບແລ້ວກໍວ່າສິ່ງຂອງນີ້ແມ່ນຫຍັງ. Sumali usually ອ່ານຕໍ່ເນາະ, Sumali usually carries these things in her bag. ສຸມາລີມັກທີ່ຈະ carry ກໍຄືຫິ້ວ ຫຼືວ່ານຳອອກມາ ນຳ these things ເນາະ, these things ສິ່ງຂອງເຫຼົ່ານີ້ in her bag ເນາະ ໃນກະເປົາຂອງລາວ. Number one ອາຈານຄິດວ່າໜ້າຈະເປັນ rubber ເນາະ. Number one is rubber. Number two is, I don't know, maybe ruler ເນາະ ບັນທັດ. Number three is pencil. Number four, I think, sharpener, pencil sharpener. And then the next, number five is comb. And number six is purse. Number seven, keys. Number eight, I think, I don't know, maybe magazine or newspapers. ອາຈານບໍ່ຮູ້ເນາະ ຂໍ້ 8 ມັນສື່ເຖິງຫຍັງ. Maybe notebook, notebooks. I don't think so. I think so. And the last one is number nine. Number nine, I really don't know. Let me guess ເນາະ, ລອງໃຫ້ອາຈານລອງເດົາເບິ່ງ ໜ້າຈະເປັນ calculator or notebook ເນາະ ຫຼືວ່າປຶ້ມບັນທຶກບໍ or note ເນາະ ຫຼືວ່າເປັນ note. ໂອເຄເນາະ, ບັດນີ້ເຮົາມາເບິ່ງໃນຕົວນີ້ ດຽວແນະນຳກິດຈະກຳນີ້ກ່ອນ. ຖ້າວ່າເປັນຜູ້ຮຽນກໍໃຫ້ໄປຮຽນດ້ວຍຕົວເອງບໍ່ໄດ້ເນາະ, ຕ້ອງເປັນຄູສອນໃຫ້ແນະນຳໃນຕົວນີ້. ຖ້າສຳລັບຜູ້ເລີ່ມຕົ້ນຮຽນດ້ວຍຕົວເອງນີ້ຄ່ອນຂ້າງຍາກພໍສົມຄວນ. ທາງທີ່ດີແທ້ແມ່ນຄູຈະຕ້ອງຂຽນເນາະ ໝວດຂອງຄຳສັບເຫຼົ່ານີ້ໃຫ້ນັກຮຽນເລືອກຈັບໃສ່ເນາະ ຈະງ່າຍກວ່າ ແລະກໍໄວອີກ ແລະກິດຈະກຳຈະບໍ່ໜ້າເບື່ອ. ເມື່ອນັກຮຽນເຫັນມີຄວາມພະຍາຍາມໜ້ອຍໜຶ່ງ ແລ້ວກໍຈະມີ clue ໃຫ້ເນາະ ຈະງ່າຍກວ່າໃນການສອນ ມີເບາະແສໃຫ້. ຕໍ່ໄປຂໍ້ທີ 3 ແມ່ນ grammar note ແມ່ນກ່ຽວກັບໄວຍາກອນ. ສຳລັບໄວຍາກອນແມ່ນເພິ່ນໃຊ້ຄຳວ່າ ໃນນີ້ເພິ່ນໃຊ້ຄຳວ່າ singular and plural ເນາະ. Plural, singular ແປວ່າຈຳນວນໜ້ອຍ, plural ແມ່ນຈຳນວນຫຼາຍ. ອັນນີ້ອາຈານບໍ່ແນ່ໃຈວ່າເພິ່ນຈະເວົ້າເຖິງຫຍັງ ມີຄວາມໝາຍວ່າແນວໃດ, ແຕ່ເພິ່ນໃຫ້ແຕ່ປະໂຫຍກນີ້ມາ ແຕ່ເພິ່ນກໍບໍ່ໄດ້ອະທິບາຍຫຍັງເນາະ, ມີແຕ່ໃຫ້ເປັນປະໂຫຍກແບບຊີ້ມາ. ແຕ່ເພິ່ນໜ້າຈະເນັ້ນມາບອກວ່າ ຕົວຢ່າງວ່າເປັນ singular ເນາະ ຈະເປັນ This is Sumali's comb ນີ້ແມ່ນຫວີຂອງສຸມາລີ. ໃນນີ້ເພິ່ນໃສ່ຄຳ apostrophe ຢູ່ນີ້ເນາະ ເປັນ ເພາະວ່າເປັນຂອງ ບໍ່ແມ່ນ this is ແລ້ວກໍ is comb ບໍ່ແມ່ນເນາະ ຈະເປັນ this is Sumali's comb ນີ້ເປັນຫວີຂອງສຸມາລີເນາະ apostrophe s ນີ້ມີຄວາມໝາຍເປັນເຈົ້າຂອງ. ແຕ່ໃນນີ້ເພິ່ນ ໃນນັກໄວຍາກອນເພິ່ນບໍ່ໄດ້ອະທິບາຍໃຫ້. ແລ້ວບັດນີ້ເພິ່ນມາປ່ຽນເນາະ ເປັນຄຳວ່າ belong to. Belongs to ແມ່ນ belong to ມີຄວາມໝາຍວ່າເປັນຂອງ. ບັດນີ້ເພິ່ນປ່ຽນປະໂຫຍກທາງເທິງນີ້ໃຫ້ເປັນຂອງ ເປັນໃນຮູບປີ້ນກັນ. ຕົວຢ່າງວ່າ This comb belongs to Sumali ເນາະ ຈະປ່ຽນເປັນຮູບແບບນີ້ ປ່ຽນຈາກ apostrophe s ມາເປັນຄຳວ່າ belong to ເນາະ ເປັນຂອງສຸມາລີ. ຕົວຢ່າງ ຫວີນີ້ເປັນຂອງສຸມາລີເນາະ ນີ້ແມ່ນຫວີຂອງສຸມາລີໃນປະໂຫຍກທາງເທິງນີ້ ແລ້ວກໍຫວີນີ້ແມ່ນຂອງສຸມາລີ ອາດຈະປະມານນີ້. ສຳລັບ plurals ແມ່ນເຮົາໃຊ້ຄຳວ່າ these ເນາະ ຖ້າເປັນເຫຼົ່ານີ້ເນາະ ເຮົາຈະໃຊ້ຄຳວ່າ these. ຕົວຢ່າງວ່າ ຖ້າເປັນ plural ຈະເປັນ These are Sumali's books ນະ ເຫຼົ່ານີ້ແມ່ນປຶ້ມຂອງສຸມາລີ. ບັດນີ້ເຮົາມາປ່ຽນເປັນຈຳນວນ plural ປຶ້ມນີ້ແມ່ນຂອງສຸມາລີເນາະ ຕ້ອງອະທິບາຍກັນແນວນີ້ກັນ. These books ເນາະ ປຶ້ມເຫຼົ່ານີ້ເນາະ belong to Sumali ເປັນຂອງສຸມາລີ. ສິ່ງທີ່ເຮົາຄວນສັງເກດກໍຄືໃນໄວຍາກອນຕົວນີ້ກໍຄື ຖ້າວ່າເປັນຈຳນວນໜ້ອຍເນາະ belongs belong ນີ້ຈະມີ s ເຂົ້າໄປ ຈະ belongs to belongs to. ຖ້າວ່າເປັນຈຳນວນຫຼາຍນະ ຄຳວ່າ these books ນີ້ຈະບໍ່ມີ s ເນາະ belong ຈະບໍ່ມີ s. These books belong to Sumali ກໍຈະປະມານນີ້ເນາະ ໃນໄວຍາກອນ ອາຈານອະທິບາຍໃຫ້ປະມານນີ້ ຄ່ອນຂ້າງອາດຈະສັບສົນເນາະ ສັບສົນ. ບັດນີ້ມາເບິ່ງຂໍ້ທີ 4 ກັນ. ຂໍ້ທີ 4 ແມ່ນ point and say ກໍຊີ້ແລ້ວກໍເວົ້າ. ຕໍ່ໄປແມ່ນ point to the things in exercise 2 ເນາະ ໃຫ້ຊີ້ໃນສິ່ງຂອງໃນກິດຈະກຳທີ 2 ຫັ້ນ and say true sentences about them in pairs ແລ້ວກໍໃຫ້ເວົ້າປະໂຫຍກເນາະ ແທ້ຈິງ ກ່ຽວກັບສິ່ງນັ້ນ ສິ່ງເຫຼົ່ານັ້ນເນາະ ເຮັດວຽກເປັນກຸ່ມ. ເພິ່ນບອກວ່າແນວນີ້ ຄຳສັ່ງຈະເປັນຮູບແບບນີ້. ລອງເບິ່ງເນາະ ລອງເບິ່ງວ່າມັນຈະ work ບໍ່. ຄ່ອນຂ້າງສັບສົນໜ້ອຍໜຶ່ງໃນກິດຈະກຳຂອງເພິ່ນ. ບັດນີ້ A ນະ ບອກວ່າ points to the pictures 5 and says this is Sumali comb ແລ້ວ B ບອກວ່າ says this comb belongs to Sumali. ຕົວນີ້ຖ້າວ່າໃຫ້ say ໃຫ້ເວົ້າເນາະ ຕ້ອງໄປຝຶກ drilling ກ່ອນເນາະ ຕ້ອງໄປຝຶກນັກຮຽນໃນການເວົ້າເຊັ່ນ ປະໂຫຍກທີ່ມັນຄ່ອງແຄ້ວກວ່ານີ້ກ່ອນ ແລ້ວຈຶ່ງໃຫ້ເວົ້າ. ຄູຕ້ອງນຳພາກ່ອນເນາະ ນຳພານັກຮຽນເຂົ້າສູ່ບົດຮຽນຕົວນີ້ກ່ອນ. ຖ້າຫາກວ່າໃຫ້ມາເຮັດແນວນີ້ເລີຍ ນັກຮຽນເຮັດບໍ່ໄດ້ເນາະ 100% ເຮັດບໍ່ໄດ້ ນອກຈາກວ່ານັກຮຽນຄົນນັ້ນໄປຮຽນເພີ່ມມາກ່ອນເນາະ ຈະເຮັດໄດ້. ຖ້າວ່າເປັນບົດຮຽນໃໝ່ຂອງນັກຮຽນ ບໍ່ເຄີຍຮູ້ພາສາອັງກິດມາກ່ອນນີ້ ຍາກເລີຍຕົວນີ້ເນາະ. ແຕ່ແນວໃດກໍແນວ ກໍລອງເຂົ້າໄປຊີ້ເບິ່ງເນາະ. ຕົວຢ່າງຂໍ້ທີ 2 ເນາະ B point to ອັນນີ້ເປັນ take turns ອີກບາດໜຶ່ງ. ບັດນີ້ B ເປັນຄົນຊີ້ point the picture 8 and say these are Sumali's books ນີ້ແມ່ນປຶ້ມຂອງສຸມາລີ. ເຮົາກໍ A ກໍປ່ຽນບອກວ່າ these books belong to Sumali. ເອົາເວົ້າງ່າຍໆ ຈຸດປະສົງຂອງຂໍ້ທີ 4 ແມ່ນເພື່ອຢາກໃຫ້ນັກຮຽນເຮັດຫຍັງ? ກໍຄືຢາກໃຫ້ນັກຮຽນປ່ຽນຈາກຄຳວ່າ Sumali's ຄືປ່ຽນຈາກ apostrophe s ນະ ໃຫ້ມາປ່ຽນເປັນຄຳວ່າ belong to ກໍເທົ່ານັ້ນເນາະ ກໍຈຸດປະສົງຂອງບົດນີ້. ຖ້າເປັນອາຈານ ອາຈານຈະແຍກອອກມາແລ້ວກໍໃຊ້ ເຮົາຈະໃຊ້ແມ່ນຫຍັງ ເປັນປະໂຫຍກທີ່ແນະນຳກ່ອນ. ເຮົາຈະໃຊ້ບອກວ່າ this Sumali's rubber, this is Sumali's rubber ແລ້ວໃຫ້ນັກຮຽນປ່ຽນ ໃຫ້ປ່ຽນຄຳວ່າ this ໃຫ້ຮູ້ຈັກຄຳວ່າ this rubber is belong to ບໍ່ແມ່ນ is ເນາະ this rubber belongs to Sumali. ເອົາ ກໍໃຊ້ແບບຊີ້ກ່ອນເນາະ ງ່າຍໆ ແບບຊີ້ກ່ອນ ໃຫ້ນັກຮຽນໄດ້ຝຶກຊ້ອມກ່ອນ ແລ້ວມັນຈຶ່ງໃຫ້ນັກຮຽນຂຽນ ນັ້ນຈະໄວກວ່າ ອາດຈະມີປະສິດທິພາບຫຼາຍກວ່າ ປະໂຫຍກ ກິດຈະກຳຕົວນີ້. ຂໍ້ທີ 5 ແມ່ນ ອາຈານຂ້າມຂໍ້ທີ 4 ກໍແລ້ວກັນເນາະ ມັນຄ່ອນຂ້າງນັ້ນໜ້ອຍໜຶ່ງ. ບັດນີ້ເຮົາມາເບິ່ງຂໍ້ທີ 5 ໂອເຄ ຂໍ້ທີ 5 ນີ້ງ່າຍເນາະ. ຂໍ້ທີ 5 ອາຈານແນະນຳ ຖ້າວ່າເປັນໄປໄດ້ ຂ້າມມາຂໍ້ທີ 5 ເລີຍກໍໄດ້ ກິດຈະກຳມັນຄ່ອນຂ້າງສັບສົນ. ເຮົາເຂົ້າມາຂໍ້ທີ 5 ເປັນ listen and repeat ຈະງ່າຍກວ່າ. ຕົວຢ່າງວ່າ listen and repeat after the teacher ເນາະ, ຟັງແລ້ວກໍເວົ້າຕາມຄູສອນ. ຂໍ້ A ບອກວ່າ Whose pen is this? Whose pen is this? ໜ້າຈະແມ່ນຜູ້ຊາຍຄົນນີ້ເນາະ, ຊີ້ໃສ່ວ່າ Whose pen is this? ນີ້ແມ່ນບິກຂອງໃຜ? ແລ້ວກໍ B ບອກວ່າ It belongs to me ເນາະ, ອໍ ມັນເປັນຂອງຂ້ອຍເນາະ, ມັນເປັນຂອງຂ້ອຍ. ແລ້ວກໍ Whose books are these? Are these? ປຶ້ມນີ້ແມ່ນຂອງໃຜ? They belong to me. They belong to me ມີຄວາມໝາຍວ່າ ປຶ້ມນັ້ນເປັນຂອງຂ້ອຍນະ. They ມີຄວາມໝາຍ refer ເຖິງປຶ້ມເດີ. They belong to me. ໂອເຄ ບັດນີ້ຕໍ່ໄປເນາະ, A ຖາມອີກວ່າ Whose pencil sharpener is this? ເນາະ, ໂຮງແຫຼມສໍອັນນີ້ນະແມ່ນຂອງໃຜ? ແລ້ວກໍ B ບອກວ່າ It belongs to ວັນສີເນາະ, ມັນເປັນຂອງວັນສີ. ແລ້ວກໍ A ຖາມອີກວ່າ Whose notebooks are these? ປຶ້ມບັນທຶກນີ້ຂອງໃຜ? ແລ້ວ B ບອກວ່າ They belong to ບຸນຕາເນາະ, ປຶ້ມເຫຼົ່ານັ້ນແມ່ນຂອງບຸນຕາ. ຈະປະມານນັ້ນເນາະ, ຈະປະມານນັ້ນ. ທີ່ຈິງໃນບົດນີ້ເຮົາກໍຄວນໃຫ້ຮູ້ຈັກຄຳວ່າຂອງເຈົ້າຂອງຂ້ອຍນຳເນາະ, ຄວນໜ້າຈະມີແບບຊີ້ ຂອງລາວຜູ້ຍິງ ແລ້ວກໍຂອງລາວຜູ້ຊາຍເນາະ, ເປັນ my, your, our ເນາະ, ຈະເປັນຂອງພວກເຮົາ, their ຂອງພວກເຂົາ, ແລ້ວກໍມີຄຳວ່າ his ຂອງລາວຜູ້ຊາຍ ແລ້ວກໍ her ຂອງລາວຜູ້ຍິງ. ຄວນຈະໃຫ້ກ່ຽວກັບຄວາມເປັນເຈົ້າຂອງຕົວນີ້ນຳ, ມັນຈະງ່າຍກວ່າເນາະ. ຕໍ່ໄປຂໍ້ທີ 6 ເປັນ listen and match. Listen to the conversations between ບຸນມີ sorry ໃຫ້ຟັງກ່ຽວກັບການສົນທະນາເນາະ ລະຫວ່າງບຸນມີ ແລະກໍມາລີ. Then match each item with the owner. ຫຼັງຈາກນັ້ນກໍໃຫ້ຈັບຄູ່ວ່າແມ່ນໃຜເປັນເຈົ້າຂອງເນາະ. Owner ມີຄວາມໝາຍວ່າເປັນເຈົ້າຂອງ, ແມ່ນໃຜທີ່ເປັນເຈົ້າຂອງສິ່ງຂອງແຕ່ລະຢ່າງຫັ້ນ. ຕົວນີ້ແມ່ນອາຈານບໍ່ມີ clue ໃຫ້, ບໍ່ມີ script ບໍ່ມີ text ຫຍັງທີ່ຈະອ່ານໃຫ້ຟັງເນາະ. ອາຈານຂ້າມຂໍ້ນີ້ກໍແລ້ວກັນ. ຈະມີຫຍັງ? ມີ keys ມີ notebooks or textbooks, I don't know, rubber, pencil. ຄົນກໍຈະມີຄຳວ່າບຸນມີເນາະ, ສຸມາລີ, ວັນສີ or ບຸນຖາ. ໂອເຄ ບັດນີ້ຂໍ້ທີ 7, ຂໍ້ທີ 7 ແມ່ນ complete and practice. Complete and practice ກໍຄືເຮັດໃຫ້ສົມບູນແລ້ວກໍຝຶກຊ້ອມເນາະ, ເຮັດປະໂຫຍກການບົດສົນທະນານີ້ເນາະ. Complete the conversation ການສົນທະນາ between ບຸນມີ and ມາລີເນາະ, ລະຫວ່າງບຸນມີແລ້ວກໍມາລີ. Then practice it in pairsເນາະ, ຫຼັງຈາກນັ້ນກໍຝຶກຊ້ອມກັນເປັນຄູ່. ບຸນມີກໍບອກວ່າ Whose books are these? ເນາະ, ນີ້ເປັນປຶ້ມຂອງໃຜ? They belong to me. ບຸນຕາເນາະ ບອກວ່າ They belong to ບຸນຕາ. ແລ້ວກໍວ່າຕໍ່ໄປແມ່ນ ເຂົາຊິວ່າ Whose rubber is this? ເອົາວ່າ It belong to ວັນສີ ເປັນຂອງວັນສີ. ຕໍ່ໄປນະ Whose keys are these? ເນາະ, ໃສ່ຄຳວ່າ these ເຂົ້າໄປ. They belong to me ເນາະ, ນີ້ເປັນກະແຈຂອງຂ້ອຍ. ແລ້ວກໍສຸດທ້າຍແມ່ນ And whose pencil is this? ເນາະ, Whose pencil is this? ນີ້ເປັນສໍຂອງໃຜ? ເຮົາກໍຕອບ ນີ້ຕອບວ່າ It belongs to ສຸມາລີ. ກໍຈະປະມານນີ້ເນາະ, ຈະປະມານນີ້. ອາດຈະແມ່ນຄ້າຍໆກັບຂໍ້ຂ້າງເທິງນີ້, ອາຈານຄິດວ່າເຮົາຈະໃຫ້ເປັນກິດຈະກຳຊີ້ໃສ່. ເອົາຕົວນີ້ໄປໃສ່ກໍໄດ້ເນາະ, ມັນຄ່ອນຂ້າງ relate ກັນຢູ່. ຕໍ່ໄປຂໍ້ທີ 8 ແມ່ນ ask and answer ເນາະ, ຖາມແລ້ວກໍຕອບ. ກໍຢູ່ໃນຫ້ອງນັ້ນແຫຼະເນາະ, ຖາມແລ້ວກໍຕອບ. ເປັນກິດຈະກຳທີ່ not interesting. Work in group of four or six ເນາະ, ເຮັດເປັນກຸ່ມສີ່ຫຼືຫ້າ ຫົກຄົນເນາະ. Take four things out of your bag ເນາະ, ໃຫ້ນຳສິ່ງຂອງສີ່ຢ່າງອອກມາຈາກກະເປົາຂອງເຈົ້າ or pocket ຫຼືວ່າຖົງສົ້ງຖົງເສື້ອຂອງເຈົ້າ and put them on your table ຫຼືວ່າ ແລ້ວກໍວາງມັນເທິງໂຕະ. Ask and answer questions about them in turns. ຖາມຄຳຖາມເນາະ, ປ່ຽນກັນຖາມຕອບຄຳຖາມເຫຼົ່ານີ້ເນາະ ວ່າອັນນີ້ແມ່ນຂອງໃຜ, ນີ້ແມ່ນຂອງໃຜ. ຕົວຢ່າງເນາະ, ຄຳຖາມວ່າ Whose pencil is this? ກໍ It belongs to ບຸນມີ ຫຼືວ່າ It belong to me ປະມານນີ້. ເບິ່ງຄືກິດຈະກຳຄືວ່າຈະເປັນການຝຶກການເວົ້າເນາະ, ແທ້ຈິງກໍບໍ່ເລີຍເນາະ, ບໍ່ໄດ້ຝຶກ communication ຫຍັງຈັກໜ້ອຍເລີຍ, ເປັນຝຶກຕາມ order ຫຼາຍກວ່າ. ຕໍ່ໄປກໍເປັນ example ຕົວຢ່າງນີ້ເດ້, ກໍເປັນ Whose pencil is this? ນະ It belongs to me ມັນເປັນຂອງຂ້ອຍ. C and D It belongs to ບຸນມີ ກໍອັນນັ້ນເປັນຂອງບຸນມີເນາະ, ອັນນີ້ຕ້ອງໃສ່ B ໜ້າຈະແມ່ນບຸນມີ, ບຸນມີເວົ້າ. ຂໍ້ທີ 9 ເນາະ, ສຳລັບຂໍ້ທີ 9 grammar notes ອີກລະ. ຄືບົດດຽວນີ້ເນາະ, ໃນບົດດຽວທຳມະດາຄວນໃຫ້ມັນຈົບພາຍໃນ 2 ຊົ່ວໂມງ ຫຼືວ່າສອງໄລຍະເວລາ. ຕອນນີ້ມັນ ອາຈານຄິດວ່າມັນອາດຈະໃຊ້ເວລາເກີນໃນແຕ່ລະບົດ, ອາດຈະໃຊ້ເວລາຢ່າງໜ້ອຍ 4 ຫຼື 5 ຊົ່ວໂມງ ຄິດວ່າເດ້. ແຕ່ອາຈານຈະມາສະຫຼຸບໃຫ້ຟັງເນາະ ປະມານ 20 ນາທີ ອາດຈະປະມານນັ້ນ ຫຼືກວ່າ. ຕໍ່ໄປແມ່ນ grammar note ຂໍ້ທີ 9 ເນາະ, ຍາວພໍສົມຄວນໜ້ານີ້. ຄຳຖາມກ່ຽວກັບຄວາມເປັນເຈົ້າຂອງກໍຈະເປັນ ເຮົາສາມາດຖາມໄດ້ດັ່ງນີ້ເນາະ ແລ້ວກໍເຮົາສາມາດຕອບໄດ້ດັ່ງນີ້ ກໍເປັນອັນນີ້ Whose book is this? ຄວນໜ້າຈະໄປອະທິບາຍຕັ້ງແຕ່ຕົ້ນພຸ້ນເນາະ, ນີ້ຈະມາອະທິບາຍຈົນຈະຈົບບົດແລ້ວເນາະ, ໃຫ້ກິດຈະກຳກ່ອນ ນັກຮຽນເຂົ້າໃຈແລ້ວຈຶ່ງມາອະທິບາຍແບບຊີ້ນະ, ມັນກໍເສຍເວລາ. ກໍ It's Bunta's ເນາະ, It's Bunta's, it is Bunta. ຕົວຢ່າງວ່າ Whose books are these? ນີ້ເປັນ They're Bunta's. ກໍໄດ້ບໍ່? ຕ້ອງໃຊ້ຄຳວ່າ belong ຕິ. ບົດຮຽນເຂົາວ່າສອນວ່າ belongs to Bunta, it's Bunta's ນະ, it's Bunta ວ່າຊັ້ນ. ກໍໄດ້ຢູ່ດອກ ຄັນເພິ່ນເຮັດມາແບບຊີ້. ຕໍ່ມາແມ່ນຂໍ້ທີ 10 ແມ່ນ read and complete ອ່ານແລ້ວກໍເຮັດໃຫ້ສົມບູນ. Read the following questions and complete the answers. ບອກວ່າຂໍ້ທີ 1 Whose bag is this? It belong to ບຸນມີ. It's ບຸນມີ 's bag. ເຫັນບໍ່ ຕົວນີ້ເພິ່ນບໍ່ຕື່ມທ້າຍເດ້ນີ້. It's ບຸນມີ 's bag ນີ້ໄດ້. It's Bunta's. ໂອເຄ ອັນນີ້ເຂົາໃຊ້ວ່າ It's Bunta ກໍໄດ້ It's ບຸນມີ 's ກໍໄດ້ ຄັນເພິ່ນເຮັດແບບຊີ້ເດ້. ຕໍ່ມາຂໍ້ທີ 2 Whose ruler is this? ອັນນີ້ແມ່ນບັນທັດຂອງໃຜ? ກໍໃຊ້ຄຳວ່າ It's belong to ມາລີນະ. It's ບຸນມີ It's ບຸນມີ bag ເນາະ. It's ບຸນມີ ruler ແລ້ວກໍ Whose bicycle is this? ເນາະ ກໍໃຊ້ຄຳວ່າ It's belong to ກໍຝຶກໄປເລື້ອຍໆເນາະ. ນີ້ກໍໃສ່ ໃນແຖວນີ້ກໍຈະເປັນໃສ່ belong to ແລ້ວກໍຢູ່ນີ້ກໍໃສ່ວ່າ It's ເນາະ. ຖ້າເປັນຈຳນວນໜ້ອຍ ເຮົາກໍໃສ່ It's ເຂົ້າໄປ, ຖ້າເປັນຈຳນວນຫຼາຍ ເຮົາກໍໃສ່ວ່າ They are ແລ້ວກໍຕາມດ້ວຍຊື່ຄົນ ແລ້ວຈຶ່ງດ້ວຍຈຳນວນສິ່ງຂອງ. They are Onesie's shoes ເນາະ ຕົວນີ້ກັນເຂົ້າໄປ. ໂອເຄເນາະ ບົດນີ້ໜ້າຈະເອົາເທົ່ານີ້ກ່ອນເນາະ ເອົາເທົ່ານີ້ກ່ອນ. ສຳລັບບົດນີ້ກໍຈະແມ່ນວ່າກ່ຽວກັບໜຶ່ງ ຄວາມເປັນເຈົ້າຂອງເນາະ possession ຄວາມເປັນເຈົ້າຂອງ. ເຮົາຈະໃຊ້ apostrophe s ເນາະ ສະແດງຄວາມເປັນເຈົ້າຂອງໄດ້ ເປັນຂອງຄົນນັ້ນຂອງຄົນນີ້ເນາະ ຈະງ່າຍກວ່າ. ແລ້ວກໍໃຊ້ຄຳວ່າ belong to, it belong to ມັນກາຍເປັນຂອງ ຫຼືວ່າເປັນຂອງຄົນໃດຄົນໜຶ່ງເນາະ. ຕົວນີ້ມັນຈະສັບສົນ ເຮົາໃຊ້ວ່າ ຕົວຢ່າງວ່າ ລູກສາວຂອງພໍ່ຂ້ອຍແບບຊີ້ father's daughter ກໍແລ້ວ ປະມານນີ້ເນາະ ຫຼືວ່າລົດຂອງພໍ່ຂ້ອຍ my father's car ປະມານນີ້ ຫຼືວ່າ this car is belong to my father. ມັນແປກໆເນາະ ມັນກໍໄດ້ຢູ່ ໄວຍາກອນຖືກ ແຕ່ວ່າເວລາ this is my father's car ຈະງ່າຍກວ່າ. ໂອເຄ.